ສະບາຍດີແມ່ເຖົ້າເນາະ ເອົາຫອຍມາໃຫ້ແມ່ເຖົ້າ. ອໍ ຫອຍ ຫອຍຂີ້ກະຕ່າຍ ເອົາມາ ເກັບເອົາມື້ດຳນາຫັ້ນແຫຼະ ທ້ອນໄວ້ ທ້ອນໄວ້ ພໍໃຫ້ເຈົ້າກິນແລງຫວາ ນີ້ພໍໄດ້ຕົ້ມ ໄດ້ອ່ອມກິນແມ່ເຖົ້າ. ສະບາຍດີລູກໂຕໂນ່. ສະບາຍດີ. ເຈົ້າໜ້ອຍຊິໄປໃສ? ເມືອເຊໂນ. ເມືອເຊໂນ. ເອົາຫອຍໄວ້ກິນແລງ. ມື້ນີ້ບໍ່? ມື້ອື່ນກໍລົງນັ້ນແຫຼະ ໄປແລ້ວ ໄປກຸງເທບແລ້ວ ມື້ອື່ນເດີນທາງແລ້ວ. ເດີນທາງແລ້ວບໍ່? ມື້ອື່ນກໍເດີນທາງແລ້ວ ປິດເຮືອນປິດອັນຫຍັງໄວ້ຮຽບຮ້ອຍ. ມີຊີ້ນໝູກັບອັນເອັນແມ່ເຖົ້າ ເຮົາອອກແຕ່ຕູ້ເຢັນແຫຼະ ເຮົາເຕັງນ້ຳກ້ອນ ຫຼືວ່າມັນອັນຮ້ອນແລ້ວມັນມີກິ່ນອັນນີ້ນະ. ຍັງໄດ້ຢູ່ ລ້າງດີໆເດີ ລ້າງດີໆ. ສະບາຍດີແມ່ນ້ອງໂຕໂນ່. ໂດຍ ສະບາຍດີ. ເອົາຊີ້ນ ເອົາຊີ້ນໝູ ຊີ້ນໝູ ແລ້ວ ກໍ ໂດຍ ສະບາຍດີ ເອັນງົວ ແລ້ວກໍຫອຍ. ໂດຍ ເບິ່ງເຮືອນເບິ່ງຊານນີ້ເດີແມ່ເຖົ້າເດີ. ແມ່ ອັນນີ້ບໍ່ແມ່? ສຽບໂລດ ສຽບໃຫ້ແມ່ເຖົ້າແດ່ເຮີ້ຍ. ແກງໜໍ່ໄມ້ແມ່ເຖົ້າກ່ອນ. ແກງໜໍ່ໄມ້ເດ້ ຕັກໃຫ້ແມ່ເຖົ້າກິນເລີຍຊະ. ໃສ່ຖົງຢາງ. ບໍ່ ບໍ່ ມານອນພີ້ ມານອນພີ້ແຫຼະ ບ່າຍໂມງກໍເລີ່ມອອກເດີນທາງແຫຼະ ບ່າຍໂມງມື້ອື່ນ. ບ່າຍໂມງມື້ອື່ນ. ບ່າຍໂມງ. ຂຶ້ນລົດກໍປະມານ 3 ໂມງ 3 ໂມງແລງ. ພວມເຂົາເອົາຄົນແມ່ເຖົ້າເອີຍ. ເພິ່ນວ່າໄປເຮັດງານ ຢູ່ພີ້ມັນກໍບໍ່ຄຸ້ມ ຍອດວິວກໍບໍ່ຂຶ້ນ. ຖ່າຍຢູທູບກໍ 3-4 ເດືອນຈຶ່ງໄດ້ເດືອນໜຶ່ງ. ມັນບໍ່ກຸ້ມຢູ່ກຸ້ມກິນ ເຮົາກໍມີແນວຢາກໄດ້ແດ່ທີ່ຜ່ານມາ ເກງໃຈປ້າເພິ່ນແດ່ ປ້າເພິ່ນກໍຊ່ອຍຫຼາຍແຫຼະ ກິນນຳປ້າແຕ່ລະເດືອນກໍເກງມົກເກງໃຈປ້າເພິ່ນ ກໍຊິໄປຫາ ມີແນວຢາກໄດ້ແດ່ໄປງວດນີ້. ເວົ້າບໍ່ໄດ້ເນາະ ອະນາຄົດພາຍພາກໜ້າເນາະແມ່ເຖົ້າ ຢູ່ດີມີແຮງຊອກມາຫາໄດ້ ໄດ້ລົດມືສອງມາຄ້າມາຂາຍຫັ້ນນະແມ່ເຖົ້າ ຄວາມຝັນຫັ້ນນະ. ອັນໄດ້ພາແມ່ເຖົ້າໄປຫຼິ້ນເນາະແມ່ເຖົ້າ ໄປທ່ຽວໄປໝ່ອງຫັ້ນໝ່ອງນີ້ ໄປເຫັນໝ່ອງຫັ້ນໝ່ອງນີ້ ທ້ອນໂຮມເອົາແຫຼະ ໄປລອງເບິ່ງ. ໄປໂບດໃນຍາງເມີຍດູ ໄປແຄມຂອງບໍ່ພໍ່? ໄປແຄມຂອງຕີ ຊື້ລົດເກັງ ຊື້ລົດເກັງຍາງເມີຍນີ້ ເອົາໄປແລ້ວບັດ. ພໍໄດ້ກິນແມ່ເຖົ້າເອີຍ ເອົາໄວ້ກິນແລງ ຫອຍຂີ້ກະຕ່າຍ ອາໄສເຈົ້າ ອາໄສເຈົ້າ ແລ້ວກະແອນນາແຫຼະ ເບິ່ງເຮືອນເບິ່ງຊານໃຫ້. ຟືນໄຟເຮົາກະຊິໄຕ້ໄວ້ຢູ່ນອກຫັ້ນແຫຼະ ໄຕ້ປະມັນຂາດແລ້ວກະ ໄຕ້ຢູ່ນອກກະມີຜູ້ມາໄຕ້. ໂທຫາພໍ່ເຖົ້າຄູນຢູ່ ເຈົ້າກະກຳມືແລ້ວ ເອົາຫຍັງໃຫ້ແມ່ເຖົ້າເຮີ້ຍ? ເສັ້ນເຂົ້າປຽກ ເອີ ເອົາໃຫ້ລາວຊະ ມາຕົ້ມກິນ. ເຈົ້າຢາກຕົ້ມ ແມ່ນ ມື້ແລງຕົ້ມກິນໂລດເດີ. ຕົ້ມກິນໂລດແມ່ເຖົ້າ. ມັນຊິອັນນັ້ນ ມັດໃຫ້ແມ່ເຖົ້າເນາະ. ອາໄສເຈົ້າແລະກັບແມ່ນາ ທ່ຽວມາຈອບເຮືອນຈອບຊານໃຫ້ແດ່ເດີ ຝາກເຮືອນຝາກຊານນຳ. ມັນນະບໍ່ມີຫຍັງດອກ ມັນບໍ່ມີຫຍັງແລ້ວ ເພາະວ່າຄົນເມືອເຊໂນໝົດແລ້ວ ມີແຕ່ເຮືອນເປົ່າຫັ້ນລະ. ກໍເມືອສົ່ງໂຕໂນ່ຢູ່ນຳຍ່າ. ຍົກມາ ຫາເງິນ. ພໍ່ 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 ໂດຍ ມັນຊິເຂົ້າ ມັນຊິເຂົ້າ ປ.1 ໂດຍ. ຖ່າຍຄລິບກໍພໍແຕ່ສ່ຳນີ້ນະ ມັນບໍ່ມີຄົນເບິ່ງຄົນຫຍັງ ກໍເລີຍຕ້ອງໄປຫາເງິນເພີ່ມ ມັນບໍ່ກຸ້ມຢູ່ກຸ້ມກິນແມ່ເຖົ້າ. ຢູ່ໄທກໍຖ່າຍຄືກັນ ເບິ່ງໄດ້ຜ່ານໂທລະສັບໄດ້ຄືກັນແມ່ເຖົ້າ ເບິ່ງນຳລູກນຳຫຼານ ໂທມາຢ້ຽມມາຢາມຢູ່ດອກ ຄັນມີໂທລະສັບ ເດືອນໜຶ່ງເຮົາມາເທື່ອໜຶ່ງ. ເຂົາມາຢ້ຽມໜູບໍ່ນີ້? ໂດຍ ເດືອນລະເທື່ອມາຢ້ຽມໂຕນ້ອງ. ໂຕໂນ່ແຫຼະ. ຕອນນີ້ຖ່ານນັ້ນເດ້ ເອົາຂຶ້ນໄວ້ໃນໝໍ້ຄ້າງໝໍ້ຫຍັງ. ໄອ້ໂນ່ ເລັກຖ່ານແມ່ເດີລູກ ເນາະ ຫາຍແມ່ໄວ້. ຊ່ອຍເຖົ້າ ພໍໄດ້ກິນເອົາດອກ ເອົາ ໂດຍ ກິນໄປນຳມື້ນັ້ນ. ຂວດຖ່ານແລ້ວເບິດແລ້ວເນາະແມ່ເຖົ້າ ໄດ້ຈັກສອບລວມໝົດນະ? ລວມໝົດນັ້ນໄດ້ຖ່ານ 20 ສອບ. 20 ສອບ ຫັກຄ່າຊື້ພື້ນເຖິງຈັກສອບ? ຫັກຄ່າຊື້ພື້ນ ໄດ້ຢູ່ບໍ່ເຕົານີ້? ໄດ້ ໄດ້ຫຼາຍ ຄ່າຊື້ພື້ນກໍ 450,000 20 ສອບກໍເຫຼືອຢູ່ແຄ່ 800,000. ເດີ ເຈົ້າຢາກຂາຍໄດ້ 40 ນະ. 45 ໄດ້. ເອີ ເຈົ້າຂາຍ 45 ບໍ່? ມີແຕ່ 45. ເອີ ອັນນີ້ຂອງກິນນີ້ໃຫ້ແມ່ເຖົ້າ. ອີໜ້າຊື້ ໜ້າຢາກຂາຍໄດ້ 40 ນະ. ແລ້ວເພິ່ນກໍຂາຍຫຸ້ມໄວ້ລະ. ແມ່ນລະ. ໂອ້ ສອບກໍສອບພັນໆແຫຼະ. ແມ່ນ. 10 ສອບຫັ້ນພໍດີບໍ່? ເຫຼືອບໍ່? 10 ສອບນັ້ນພໍດີ. ພໍດີບໍ່? ຍັງ 10 ສອບ. ນັ້ນລະ ເປັນກຳໄລກໍດີ ເປັນກຳໄລກໍດີ. ຢູ່ດີມີແຮງແມ່ເຖົ້າເອີຍ ສູ້ຕໍ່ໄປ. ຍັງບໍ່ ດີ້ນລົນ ໄດ້ເປັນນົມນີ້ນະ. ໂອ້ ເປັນນົມຍັງຮອດ 3 ມື້ຫຼືບໍ່ດອກ. ເອີ ເອີ ຍັງຮອດ ໄປຊື້ພື້ນອີກເນາະ. ໄປຊື້ພື້ນຕໍ່ອີກກໍເບິດແຫຼະເງິນ 800,000. ເອີ ພື້ນຕໍ່ອີກແລ້ວ ເງິນ 900,000. ໝົດແລ້ວກໍມັນທັນໄດ້ໄປເຜີ ເງິນ 1,000 ກວ່າບາດ. ມີເງິນຊື້ກິນອີກແລ້ວບາດ. ເພິ່ນຊື້ເບິດກໍໄດ້ຈັກລົດໜຶ່ງ ສາມລົດ. ໂອ້ຍ ສາມລົດ. ໄປແບ່ງຊື້ກິນແດ່ ໄປບໍ່ຊື້ບາດດຽວແດ່ຊະ. ເອົາກໍເອົາສອງລົດ ມັນບໍ່ມີເງິນຫຼາຍ. ໂດຍ. ຊື້ສາມລົດໂລດ. ເອົາໄວ້ໃຫ້ແມ່ເຖົ້າລູກ. ເຈົ້າຫາບໍ່ໄດ້ໄດ້ ເຖົ້າເບິດ. ໂດຍ ໃຫ້ແມ່ເຖົ້າເບິດ ເອົາໄວ້ກິນ. ເອົາໄວ້ກິນທຸກຢ່າງ. ແຕ່ສົມມຸດວ່າໄດ້ເງິນຫັ້ນນະເດີ 450,000 ກໍໄດ້ 900,000 ເຈົ້າກໍຊື້ຊະສາມລົດ. ແລ້ວກໍຄັນເງິນ ໄດ້ແລ້ວ. ເອີ ໄດ້ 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 ຂຶ້ນມາ. ໄມ້ນ້ອຍຊິໄປຫາເອົາ. ເບິ່ງຄືຄຶ້ມຝົນເນາະ ເຂົາເຫັດປວກອອກໄດ໋ແມ່ເຖົ້າ ເຂົາໄປຫາເບິ່ງເດີ. ຍັງບໍ່ອອກ. ຍັງບໍ່ອອກຫຼາຍເນາະ. ອີອັນນັ້ນແຫຼະ ເວົ້າຊິຊາ ໄດ້ເຫັດປວກອີທິນ ອີຟ້າ. ໂອ້ຍ ໄດ້ເຫັດປວກ ມີແຕ່ອັນກ້ານມັນ. ຍັງບໍ່ອອກຫຼາຍ. ໃນຕົ້ນອັນນີ້ຍັງວະ ຕົ້ນໄຮ. ເອີ ຕົ້ນໄຮ ກໍເຂົາເຄີຍອອກຫັ້ນນີ້. ຂອງຢູ່ຂອງກິນກໍໝົດ ຕູ້ຢອກຕູ້ເຢັນ ເຄື່ອງຊັກຜ້າຫຍັງກໍຂົນເມືອຜູ້ເບິດ. ມີແຕ່ອັນກ້ານມັນ ກະລຳມັນ ບັກໃຫຍ່ໆໜຶ່ງ. ມື້ງາມຍາມດີ ຜູ້ຢູ່ກໍສູ້ຕໍ່ໄປເດີແມ່ເຖົ້າ. ຕໍ່ໄປແລ້ວແມ່ເຖົ້າ ເດີນມາຢາມແມ່ເຖົ້າເລີຍ. ເດືອນລະເທື່ອ. ໄຟນີ້ກໍໄດ້ຕິດຕໍ່ໃຫ້ແມ່ເຖົ້າບໍ່? ຮະ ເຖົ້າຄູນມາເດ້ ສາບໂຟມສາບຫຍັງ. ລີ້ມາ ມີສີຢອນ. ເອີ ໃຫ້ ເອີຍ ເດືອນໜຶ່ງກໍແສນປາຍ. ແສນປາຍ 300 ກວ່າບາດນະ ເດືອນ. ໄມ່ໄດ້ເລີຍ ເສຍໝົດເລີຍ ຄ່າຟືນຄ່າໄຟກໍ ໄດ້ເລີຍ ໄດ້ເລີຍ. ເອີ ກໍຊິຫ້ອຍໄວ້ ຫ້ອຍໄວ້ໃນນີ້ກໍເຂົາບໍ່ເອົາດອກ. ນີ້ຫ້ອຍໄວ້ນີ້ ມັນບໍ່ໄດ້ຮົ່ວໃສ່ຈັກດີແລ້ວບັດນີ້ ຝົນກໍບໍ່ໄດ້ປະ. ມັນບໍ່ຮົ່ວດອກ ມັນຝົນບໍ່ສາດດອກ. ມານັ່ງຫຼິ້ນນີ້ ບາງເທື່ອມີຄົນຢູ່ຄົນຫຍັງຫັ້ນນະ ມາສາກນັ່ງນອນເວັນນອນເຢັນກໍໄດ້ແມ່ເຖົ້າ. ນອນເຢັນ ນອນເຢັນ. ດີໃຈແຫຼະ ໃຫ້ແມ່ເຖົ້າໄດ້ຢູ່ຂອງຢູ່ຂອງກິນ. ຫອຍເຮັດໄດ້ກິນກໍເຮັດ ແມ່ເຖົ້າ ເຂົ້າປຽກ ເສັ້ນເຂົ້າປຽກ ເຮັດຫຍັງກິນກໍເຮັດ ພໍໄດ້ກິນ ພໍໄດ້ບັນເທົາໄປ ມື້ໜຶ່ງສອງມື້. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ແມ່ເຖົ້າຄຳແດ່ເດີ ໂດຍເນາະ. ຝາກ FC ຢູ່ກຸງເທບເນາະ ຢູ່ປະທຸມທານີ ຖ້າເຫັນບ່າວຈະໝ່ຳແລ້ວ ທັກທາຍສະບາຍດີແດ່ເດີ ບ່າວຈະໝ່ຳຢູ່ຄອງສອງເນາະ ປະທຸມທານີຄອງສອງ ຍັງບໍ່ຮູ້ຊອຍ. ໄປລອງເບິ່ງ ໄປເຮັດງານ ໄປສູ້ຢູ່ເມືອງໃຫຍ່ ເມືອງກຸງ. ຖ້າເຫັນບ່າວຈຳມ່ຳກະຈຳກັນໄດ້ກະທັກທາຍສະບາຍດີເດີ. ບາງເທື່ອບ່າວຈຳມ່ຳບໍ່ຈື່ FC ຝັ່ງນັ້ນເນາະ. ຕຽມມື້ພຸ່ງນີ້ເດີນທາງ. ຢູ່ດີມີແຮງແມ່ເຖົ້າເອີຍ ຢູ່ ຜູ້ຢູ່ກໍສູ້ຕໍ່ໄປແມ່ເຖົ້າເອີຍ ເດືອນລະເທື່ອ. ໄປກໍໄປລົດກໍໄປເດີ. ໂດຍ ເອົາ ສາທຸ. ໂດຍ ຫາຈັ່ງໃດກໍໄດ້. ໂດຍ ກໍໄດ້ພໍກິນເດີ. ໂດຍ ຫຼາຍຄົນດີມີແຮງ. ໃຫ້ແມ່ເຖົ້າເພິ່ນມາສາໂຄມຄືເກົ່າກໍໄດ້. ດຽວເຮົາ ຄ່າໄຟເຮົາກໍຊິເສຍຄືເກົ່າ ເຮົາກໍຊິດຶງອອກມາເພື່ອເຈົ້າມານອນເຢັນແມ່ເຖົ້າເອີຍ. ເພື່ອໃຫ້ເຈົ້າມາສາໂຄມ ພໍ່ເຖົ້າຄູນມາສາໂຄມ ໃຜຢາກມາສາກກໍມາສາກ ກໍຊິດຶງໄຟໄວ້ໃຫ້ນີ້. ລາງເທື່ອປ້ານາງຢາກມາສາກໂທສອກໂທລະສັບ ກໍຊິເສຍຄ່າຟືນຄ່າໄຟນຳຄືເກົ່າ. ພໍໃຫ້ເຈົ້າຍ່າງມາເບິ່ງເຮືອນເບິ່ງຊານໃຫ້ເລີຍ. ຫ້ອຍໄວ້ໃນນີ້ແຫຼະ ປັກໄຟກໍ. ຢູ່ດີມີແຮງແມ່ເຖົ້າ ສະບາຍດີເດີ. ເຮົາກໍມ້ຽນເຮືອນມ້ຽນຊານແຫຼະ ຢູ່ດີມີແຮງ. ມາຮອດນີ້ ບ່າວຈຳມ່ຳກໍຂໍຂອບບຸນຂອບຄຸນເນາະ ປ້າວັນທີ່ຄອຍຊ່ອຍເຫຼືອ ແລະ ຊັບພອດບ່າວຈຳມ່ຳຕະຫຼອດມາ. ຂໍໃຫ້ປ້າຢູ່ດີມີແຮງ ສຸຂະພາບຮ່າງກາຍເຂັ້ມແຂງ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີປ້າວັນເດີ. ໝັ້ນຍືນ ໝັ້ນຍືນ. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ຄອບຄົວແມ່ເຖົ້າຄຳ ບ່າວຈຳມ່ຳ. ກົດຕິດຕາມບ່າວຈຳມ່ຳ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳ. ຄລິບນີ້ບ່າວຈຳມ່ຳຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ ເພື່ອໄປຕຽມເຄື່ອງຕຽມຂອງເນາະ. ມື້ອື່ນກໍໄດ້ເດີນທາງແລ້ວ ເຈີກັນເນາະ ກຸງເທບ ຄອງສອງ ປະທຸມທານີເນາະ. ໂດຍ ໄປໝົດສອງຄົນເລີຍ. ວັນທີກໍເດີນທາງ ສອງຄົນເລີຍນີ້. ແມ່ນ ເດີນທາງມື້ອື່ນຕອນ 3 ໂມງ. ແມ່ເຈົ້າຈະເວົ້າ ບໍ່ຮູ້ຍັງເດີນບໍ່? ພໍ່ບໍ່ຢາກໄປ.